ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາພົບພໍ້ກັນຢູ່ທີ່ເຮືອນເດີພີ່ນ້ອງ. ມື້ນີ້ເປັນວັນອາທິດເນາະພີ່ນ້ອງເນາະ ແລະມື້ນີ້ກໍຈະພາກັນອອກໄຮ່ອອກນາຄືເກົ່າພີ່ນ້ອງ ເຖິງໜ້າໄຮ່ໜ້ານາແລ້ວ ຕຽມຕົວລົງໄຮ່ລົງນາເນາະພີ່ນ້ອງ. ກ່ອນອື່ນໝົດກໍຄືຕ້ອງໄປເບິ່ງໄຮ່ເບິ່ງຄັນ ຄັນໃດຂາດເຮົາກໍໄປເຕີມເນາະພີ່ນ້ອງເນາະ. ແລະມື້ນີ້ສາວຕຸກເອງກະຈະໄປເຕີມຄັນນາ ຫຼື ຄັນແທຄືເກົ່າເດີ. ມື້ກ່ອນນະໄປແລ້ວກະຄືຍັງເຮັດບໍ່ແລ້ວເນາະພີ່ນ້ອງເນາະ ກະເລີຍຈະພາກັນໄປເຕີມໄຮ່ທີ່ຄັນທີ່ແບບວ່າມັນຂາດໄປເນາະພີ່ນ້ອງ. ມື້ນີ້ກະໄປເບິດຄອບຄົວເລີຍ ທັງເອມมี่ ແພັດตี้ ທັງຄອບຄົວຂອງສາວຕຸກກະໄປ ທັງເອມมี่ ອິນดี้ກະໄປໝົດ ທັງຄອບຄົວຂອງເອື້ອຍກະໄປເບິດເລີຍພີ່ນ້ອງ ພາກັນໄປກິນເຂົ້າຢູ່ທີ່ນາເລີຍເນາະພີ່ນ້ອງ. ມື້ນີ້ກະຈະພາກັນຢູ່ເບິດມື້ເລີຍເນາະພີ່ນ້ອງ ເອົາໃຫ້ມັນແລ້ວ ເພາະວ່າມື້ອື່ນນະຈະພາກັນອອກໄປໄຖພຸດແລ້ວເນາະພີ່ນ້ອງເນາະ. ແລະມາມື້ນີ້ກະສາວຕຸກເອງກະຈະໄປນາຄືເກົ່າເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປກັນເລີຍ. ມາພີ່ນ້ອງ ຮອດໄຮ່ຮອດນາແລ້ວ ນີ້ຈະພາກັນມາເຕີມເອົາບ່ອນທີ່ມັນຂາດໄປນີ້ເນາະພີ່ນ້ອງ. ເຫດກໍເກີດຈາກເຂົາຂຸດຈິລໍຄືເກົ່າຫັ້ນລະພີ່ນ້ອງເອີຍ. ນີ້ເຮົາກໍຈະມາເຕີມໄປໃຫ້ມັນເຕັມໄຮ່ເຕັມຄັນ. ນີ້ ຢ່າງເຊັ່ນແບບນີ້ນະ ນີ້ ອັນນີ້ກໍຄັນແຫວ່ງຄັນຂາດໄປເລີຍ ເຕີມໃຫ້ມັນເປັນຄັນອີກ. ນີ້ ແບບນີ້ພີ່ນ້ອງ. ມາພີ່ນ້ອງ ປາດມາໄດ້ຈັກພັກໜຶ່ງແລ້ວ ມາເສີມຄັນແທທີ່ແບບວ່າ ຄັນແທນາທີ່ແບບວ່າມັນຕ່ຳນະພີ່ນ້ອງ. ນີ້ ຢ່າງເຊັ່ນໄຮ່ນີ້ນະ ມັນຕ່ຳເບິດເລີຍ ກໍເລີຍຕ້ອງມາເສີມໃໝ່. ຖ້າຫາກບໍ່ເສີມກໍນ້ຳບໍ່ຢູ່ພີ່ນ້ອງເອີຍ. ປີທີ່ແລ້ວນະ ໄຮ່ນີ້ແຫຼະ ແບບວ່າເຂົ້າບໍ່ງາມເລີຍ ເພາະວ່າຄັນມັນຕ່ຳ ນ້ຳມັນບໍ່ຢູ່ ມັນກໍເລີຍບໍ່ມີນ້ຳມາລ້ຽງເຂົ້າ. ປີນີ້ກໍເລີຍມາເສີມຂຶ້ນໃຫ້ມັນສູງເນາະ ເພື່ອໃຫ້ນ້ຳມັນຢູ່ພີ່ນ້ອງ. ນີ້ ຢູ່ແຖວນີ້ກໍໄຮ່ ຄັນແບບວ່າບໍ່ມີເລີຍ ຕ້ອງໄດ້ເສີມ. ໂອ້ຍ ຄ່ອນຂ້າງຫຼາຍໄຮ່ຢູ່ພີ່ນ້ອງເອີຍ ຄ່ອນຂ້າງຫຼາຍຄັນຢູ່. ຊິແລ້ວຢູ່ບໍ່ມື້ນີ້? ເພິ່ນກໍເສີມໄປທີລະຄັນ ທີລະຄັນແບບນີ້. ຄັນນາຕ່ຳແຮງພີ່ນ້ອງເອີຍ ເສີມໄປແບບນີ້ພີ່ນ້ອງ ເບິດຄັນເລີຍ ໄຮ່ນີ້ນະ ມັນຕ່ຳແຮງ. ຖ້າບໍ່ເສີມກໍບໍ່ໄດ້ ນ້ຳບໍ່ຢູ່. ເພິ່ນບອກວ່າເພິ່ນຢາກໄດ້ລົດມາໄຖ ໃຫ້ເປັນໄຮ່ໃຫຍ່ເລີຍນະພີ່ນ້ອງ. ກໍເລີຍວ່າ ໂອ້ຍ ເບິ່ງໄປກ່ອນ ງົບບໍ່ມີ. ຖ້າເບິ່ງປີໜ້າປີໃນໄປພຸ້ນລະພີ່ນ້ອງ. ມາປີນີ້ນະ ເຮົາບໍ່ມີງົບ ກໍເລີຍເຮັດຕາມເດີມໄປກ່ອນ ແປງໄຮ່ແປງຄັນໄປກ່ອນ. ມາພີ່ນ້ອງ ພັກທ່ຽງ ພາກັນມາກິນເຂົ້າໃຕ້ຮົ່ມໄມ້ໃຫຍ່. ສະບາຍດີແດ່. ສະບາຍດີພີ່ນ້ອງ ມາກິນເຂົ້ານຳກັນເດີ. ກິນເຂົ້າກັບຫຍັງ? ມີທອດປາທູ ແລ້ວກໍໄຂ່ເຄື່ອງ. ໄຂ່ເຄື່ອງ. ນັ່ງຢູ່ ບັນຍາກາດກໍເຢັນດີ ເຢັນດີ ຢູ່ໃຕ້ຮົ່ມໄມ້ໃຫຍ່ເລີຍພີ່ນ້ອງ. ກິນເຂົ້າພັກຈັກໜ່ອຍກ່ອນ ໄປສູ້ຕໍ່. ແລ້ວບໍ່ ບ່າວດອນມື້ນີ້? ແລ້ວ ແລ້ວ. ເອົາເສີມ ເອົາແຕ່ແບບວ່າ ໄຮ່ທີ່ມັນແບບ ກະວ່ານ້ຳບໍ່ຢູ່ອີ່ຫຼີເນາະ. ແມ່ນ. ຍາມນັ້ນເວລາເຮົາຈັ່ງມາເສີມໃໝ່. ນີ້ພີ່ນ້ອງ ເມນູກະ ເອົາເມນູແບບງ່າຍໆ ພີ່ນ້ອງເອີຍ. ນີ້ ທອດປາທູໄມ້ ອັນນີ້ໄຂ່ເຄື່ອງ ໄຂ່ຊົງເຄື່ອງ ສາວຕຸກເຮັດເອງ ແຊບໆ ເນາະ ບ່າວດອນເນາະ. ແມ່ນ ອັນແຈ່ວປາຮ້າ ອັນນີ້ຄືແຈ່ວປາຮ້າ. ແລ້ວຍັງໄປໄຫນ ຕຳບັກຫຸ່ງ. ອັນນີ້ຄືອັນລວກຜັກ ດອກແຄເນາະພີ່ນ້ອງ. ດອກແຄ. ແລ້ວມາທາງນີ້ຕຳບັກຫຸ່ງ ຕຳບັກຫຸ່ງເປັນໝ້າຍພີ່ນ້ອງເອີຍ. ລືມແປ້ງນົວ. ລືມຜົງຊູລົດ. ລືມແປ້ງນົວ ຫຼືຜົງຊູລົດນີ້ນະ. ສາວຕຸກສັບລຽບຮ້ອຍແລ້ວພີ່ນ້ອງ ນີ້ ສັບລຽບຮ້ອຍແລ້ວ ກຳລັງຊິມາຕຳ ວ່າຊັ້ນ ຫາແປ້ງນົວບໍ່ເຫັນ. ໂອ້ຍ ຈົບ ສຸດທ້າຍມາໄດ້ກິນຈ້ຳແຈ່ວ ກະແຊບຢູ່ເນາະ ບ່າວດອນເນາະ. ແມ່ນ ເອົາອັນເຄິ່ງໜຶ່ງລົງໄປເຮັດຕຳບັກຫຸ່ງ. ກະແຊບຢູ່. ມາກິນເຂົ້າກັນ. ແຊບບໍ່ເອມมี่? ຍິ້ມດູ. ຄົນນ້ອຍກໍນອນ. ຄົນນ້ອຍນອນ. ຄົນນ້ອຍນອນແລ້ວພຸ້ນ. ໄປກິນເຂົ້າກັນພີ່ນ້ອງຈ໋າ. ໃຫ້ຂະຫຍັບມາ ອັນນີ້ຈະເຫັນ. ມາພີ່ນ້ອງ. ເຢັນດີເນາະ. ລົມເຢັນຄ່ະ. ສັນປ່າກັນໜ້າຄືບໍ່ເຢັນບັດນີ້. ນີ້ ແຈ່ວປາແດກພີ່ນ້ອງ. ຄືໃບອັນພັກຕອນໄປເຮັດວຽກ. ເອົ້າ ມັນກໍຊ່ວງພັກຕອນ 12 ໂມງ. ດອກກະຈຽວກໍມີແຖວໂຄກ ບໍ່ໄດ້ໄປເກັບ ບໍ່ມີເວລາເກັບ. ມີຢູ່ບໍ່? ມີ. ເຂົ້າເລີຍ ນັ່ງກິນເຂົ້າໃນໂກໂກ້ກໍມີຫຼາຍເນາະ. ກິນງ່າຍຢູ່ງ່າຍພີ່ນ້ອງ. ຕອນນີ້ຢາກກິນແກງໜໍ່ໄມ້ ສົດນ້ຳມັນຮ້ອນ. ນົກຕາຍອີ່ຫຼີ. ຂາດເມື່ອຍແລ້ວກະຂຶ້ນມາເຕີມພະລັງ. ຂອງກິນກະບໍ່ມີຫຍັງຫຼູຫຼາດອກພີ່ນ້ອງເອີຍ ຂອງກິນແບບບ້ານໆ ກິນງ່າຍຢູ່ງ່າຍ ມີສ່ຳໃດເຮົາກິນສ່ຳນັ້ນ. ເຮັດວຽກເມື່ອຍກະບໍ່ຄ່ອຍຢາກເຂົ້າປານໃດ. ຂ້ອຍເຮັດວຽກ ຂ້ອຍເຮັດເມື່ອຍກໍຄືແຮງຢາກ. ປົກກະຕິກະຢາກຢູ່ແລ້ວ. ດອກແຄກໍຫວານໆ. ມັນເປັນອັນນີ້ເນາະ ເຈົ້ານ້ອຍເກັບກິນ 3-4 ມື້ເກີດ. ຂຶ້ນໃຫ້ໄດ້ກິນຕະຫຼອດ. ອີ່ມລະ ເມື່ອຍ. ກິນແລ້ວກະພັກຜ່ອນຈັກໜ້ອຍກໍລົງໄປປ້ານຕໍ່. ຫຼັງຈາກທີ່ກິນເຂົ້າແລ້ວພີ່ນ້ອງ ກໍຈະເປັນປະມານນີ້ພີ່ນ້ອງເອີຍ ພັກຜ່ອນຢ່ອນໃຈຈັກເລັກຈັກນ້ອຍກ່ອນ. ບ່າວດອນຊິຫຼັບລະ ຫຼັບໄດ້ຢູ່ບໍ່? ອໍ ຫຼັບໄດ້ບໍ່? ບໍ່ໄດ້ ມັນໜັກຂ້າງດຽວ. ໜັກຂ້າງດຽວ ນອນໄມ້ເຄືອ ເຄືອດຽວ. ເຢັນໆ ພີ່ນ້ອງເອີຍ ພໍແນມລົງໄປກາງທົ່ງແລ້ວກໍ ໂອ້ ແດດສຸດຍອດເລີຍ. ເບິ່ງ ແນມເບິ່ງແດດ ວ້າວ ແດດແຈ່ມມາກ ໂອ້ ແດດຄັກແດດແນ່ພີ່ນ້ອງ. ມາພີ່ນ້ອງ ຮອບແລງ ເມື່ອຍ. ທີແລກວ່າຊິແລ້ວຕອນເຊົ້າ ບໍ່ແລ້ວພີ່ນ້ອງເອີຍ. ໄປເບິ່ງມື້ນີ້ບໍ່ຮູ້ຊິແລ້ວຫຼືບໍ່. ສຳປານໃໝ່ເບິດ ເຕີມທຸກຄັນເລີຍ ບໍ່ມີຄັນໃດທີ່ບໍ່ໄດ້ເຕີມພີ່ນ້ອງ. ບ່າວດອນເພິ່ນເຮັດທາງນັ້ນ ສາວຕຸກເຮັດທາງນີ້. ມາເຕີມບ່ອນໃດທີ່ມັນຂາດ ມັນເຕັມນະພີ່ນ້ອງ ຄ່ອຍເຕີມໄປ ຈະເປັນປະມານນີ້ເລີຍ. ທາງໜ້າບ່າວດອນເພິ່ນເຮັດຄັນໃໝ່ເບິດເລີຍ. ສ່ວນສາວຕຸກນະຈະໄປຫາເຕີມບ່ອນທີ່ມັນບໍ່ເຕັມເນາະພີ່ນ້ອງ, ບ່ອນໃດທີ່ມັນກະຫວ່ອງກະແຫວ່ງ ບ່ອນໃດທີ່ມັນຂາດ ສາວຕຸກຈະໄປເຕີມເນາະພີ່ນ້ອງເນາະ. ສ່ວນບ່າວດອນເພິ່ນຈະຮັບໜ້າທີ່ປ້ານຄັນໃດທີ່ແບບວ່າມັນຕ່ຳ ເພິ່ນຈະປ້ານຂຶ້ນໃໝ່ເປັນຄັນເລີຍເນາະພີ່ນ້ອງເນາະ. ນີ້ກໍຈະເປັນປະມານນີ້ເລີຍ ບ່ອນທີ່ປ້ານໃໝ່ໆ ນີ້ຄືບ່ອນບ່າວດອນເພິ່ນປ້ານເນາະ. ແດດ ແດດພີ່ນ້ອງເອີຍ. ເບິ່ງ ຄົນນ້ອຍເຫັນຂຽດ ຂຽດໃນໃສ ໃນໃສ ຈັບດູລູກ ເບິ່ງດູຂຽດ. ເອົ້າ ໄປແລ້ວ ຂຽດໄປລະ ຂຽດໄປແລ້ວ. ຂຽດມັນລົງຮູແລ້ວນີ້ ນີ້ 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 ເຫັນຊ້ຳ. ໂດຍ ເພາະວ່າແຍ່ລົງໄປ ມັນກັດມື. ເຫັນໃສ ຊິເອົາມາຂຸດເບິ່ງດູ ມີອີ່ຫຼີບໍ່ຂຽດນີ້ບໍ່? ໂດຍ ເວົ້າເທົ່າໃດເທື່ອ. ໃສ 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 ເຫັນບໍ່ລູກ? ໂອ້ ຈົກເບິ່ງດູ ມີອີ່ຫຼີບໍ່? ແມ່ນບໍ່? ແມ່ນອີ່ຫຼີບໍ່ຂຽດ? ເບິ່ງດູ ຈັບເບິ່ງດູຫັ້ນ ຈັບເບິ່ງ. ອ່ະ ຂຸດລົງອີກ ຈັບຫົວ. ແມ່ນບໍ່ຂຽດດີ? ອີຫຍັງອັນນີ້? ອັນນີ້ແມ່ນບໍ່? ຂຽດອີ່ຫຼີບໍ່? ວ້າຍ ຂຽດອີ່ຫຼີ. ຫຼຸດລົງໄປເລີຍ. ຂຽດອັນນັ້ນ ຂຽດນ້ອຍ. ມັນໄດ້ຈັ່ງເຫັນ. ຢາກກິນໝົກໃສ່ໄຂ່ເດ້ເນາະ ຂຽດນ້ອຍ. ໃຊ່ ມັນຍັງບໍ່ສຸດຢູ່. ຈັບຄໍມັນໄປ ເດ້ ໄດ້ຍັງ? ວ່າຊັ້ນ ເດ້ ເອົາໃສ່ມືດູ ໃສ່ມືດູ. ເອົານີ້ ເອົາ. ມັນປົບ ຢ້ານເກຍ ເອົາ ເອົາໄດ້. ວ່າລູກຊາວນາຢ້ານຂຽດ ອັນນີ້ ໂອ້ຍ ວ່າຊັ້ນ. ເບິ່ງພີ່ນ້ອງ ໄດ້ອີກແລ້ວຄັນໜຶ່ງ. ໂອ້ຍ ເຫຍົາໄປ ແດດແດດພີ່ນ້ອງເອີຍ. ເຮັດຈັ່ງໃດ? ເອົານ້ຳໃຫ້ຂຽດກິນ. ໂອເຄ ເບິ່ງ ເຮັດຈັ່ງໃດຂຽດ? ຈະໄປປ້ານອີກປະມານສາມຄັນ ສີ່ຄັນພີ່ນ້ອງ ອີກສີ່ຄັນກໍພໍແລ້ວລະ ທີ່ເຫຼືອກະ ເອົາມາຍັງນ້ຳນີ້ ມັນບໍ່ຄ່ອຍຕ່ຳປານໃດຫັ້ນນະ. ເອົາມາຍັງນ້ຳ ຈະໄປປ້ານຄັນສາມຄັນນີ້ພີ່ນ້ອງ. ໂອ້ຍ ມັນບໍ່ກັດດອກ. ອ້າ ບໍ່ໄຫວ ແດດຄັກແດດແນ່ ມົດກັດຂຽດ. ມາພີ່ນ້ອງ ໄຮ່ສຸດທ້າຍ ທ້າຍສຸດ ຍັງບໍ່ທ້າຍດອກ ແລ້ວບ່າວດອນແລ້ວຄັນນັ້ນ ແລ້ວກໍຊິມາຕໍ່ຄັນນີ້ຕໍ່. ນີ້ ອັນນີ້ບໍ່ເຫັນຄັນເລີຍພີ່ນ້ອງເອີຍ. ໂອ້ ໄຮ່ສຸດທ້າຍ ແຖມເຈີຫີນແຮ່ອີກ ຂຸດຮອດບໍ່ລົງ. ໂອ້ ໂນນຫີນຫ້າວ ໂນນຫີນແຮ່. ນີ້ພີ່ນ້ອງ ໂນນຫີນແຮ່ ຢູ່ທີ່ປະເທດໄທເອີ້ນວ່າຫຍັງພີ່ນ້ອງເອີຍ? ນີ້ ມີແຕ່ໝາກຂີ້ຫີນແບບນີ້ ຢູ່ບ້ານຂອງສາວຕຸກເອີ້ນວ່າໝາກຫີນແຮ່ ໂນນໝາກຫີນແຮ່. ນີ້ ໄຮ່ສຸດທ້າຍ ໄຮ່ສຸດທ້າຍ ທ້າຍສຸດກໍມາເຈີໂນນຫີນແຮ່ ບ່ອນທີ່ເບິດແຮງ. ຫີນແຮ່ກໍບໍ່ປານໃດດອກ. ປີທີ່ແລ້ວນີ້ສາວຕຸກໃຫ້ເຂົາເຈົ້າເຮັດໃຫ້ເດ້ນີ້ ເຂົາເຈົ້າມາຂໍເຮັດ ເພາະສາວຕຸກປະເດ້ ເພາະວ່າເຮັດບໍ່ທັນນະນະ ກໍເລີຍປະ ເຂົາເຈົ້າກໍເລີຍມາຂໍເຮັດ ກໍເລີຍໃຫ້ເຂົາເຈົ້າເຮັດໄປ. ເຂົາເຈົ້າກໍເຮັດຊື່ໆແຫຼະ ເຂົາເຈົ້າກໍບໍ່ໄດ້ປ້ານຄັນເລີຍເນາະພີ່ນ້ອງ ເຂົາເຈົ້າເຮັດປະມານນີ້ເລີຍ. ພັກກິນນ້ຳກ່ອນພີ່ນ້ອງ ເມື່ອຍ ແດດ ແດດ ບໍ່ໄຫວນຳແດດ. ຢູ່ທາງນັ້ນກະ ຄັນກະພໍມີຢູ່ ເອົາແຄ່ນີ້ກ່ອນ ເມື່ອຍແຮງລະ ມັນເໜື່ອຍມາກເລີຍ ມັນຮ້ອນ ມັນແດດ ມັນຮ້ອນນະ. ຢູ່ທາງນັ້ນກະນາຂອງສາວຕຸກ ຢູ່ທີ່ຕົ້ນໄມ້ໃຫຍ່ສອງຕົ້ນ. ປີທີ່ແລ້ວສາວຕຸກບໍ່ໄດ້ເຮັດເດ້ ໃຫ້ເຂົາເຈົ້າເຮັດ ເຂົາເຈົ້າມາຂໍເຮັດ. ໂອເຄ ໄປກິນນ້ຳກ່ອນ. ຄົນນ້ອຍກໍນັ່ງໃຫ້ກຳລັງໃຈຢູ່ກັບເອື້ອຍ. ມາພີ່ນ້ອງ ຕອນນີ້ກໍເປັນເວລາປະມານ 5 ໂມງກວ່າໆແລ້ວເນາະພີ່ນ້ອງເນາະ. ບໍ່ແລ້ວຊ້ຳພີ່ນ້ອງເອີຍ ຍັງອີກໄຮ່ໜຶ່ງ. ທີແລກວ່າຈະແລ້ວໄຮ່ທີ່ບ່າວດອນເພິ່ນປ້ານ ແລ້ວກໍຈະລົງໄປອີກໄຮ່ໜຶ່ງເນາະພີ່ນ້ອງເນາະ. ສຸດທ້າຍມາກໍຄືບໍ່ແລ້ວ. ຕອນນີ້ກໍເປັນເວລາປະມານ 5 ໂມງກວ່າໆແລ້ວພີ່ນ້ອງເອີຍ. ບັດນີ້ກໍຈະພາກັນກັບແລ້ວບັດນີ້. ເຮັດໄດ້ຫຼາຍເຕີບຢູ່ມື້ນີ້. ໂອ້ຍ ເຮັດຫຼາຍເຕີບຢູ່ພີ່ນ້ອງເອີຍ. ນີ້ ໄປ ບັດນີ້ກໍຈະພາກັນກັບແລ້ວພີ່ນ້ອງຈ໋າ. ເມືອຫາເກືອເປັດເກືອໄກ່ແລ້ວ. ເປັດໄກ່ກໍ ຖ້າຫາກວ່າເມືອຄ່ຳມັນກໍຈະຂຶ້ນຄອນແລ້ວເນາະພີ່ນ້ອງເນາະ. ກັບແລ້ວບັດທີນີ້.